ວຍເດີ ອັນນີ້ກໍຂໍອັນ ໄປທາງໃດນີ້? ຮັບປະທານອາຫານເດີ ໄປນຳກ່ອນ ໂອ້ ແລ້ວໄດ້ສອງຄົນນີ້ມາລີຢູ່ນີ້ ມາກິນເບຍຢູ່ນີ້ ໂອ້ ຍັງຖ້າເຂົາເອົານ້ຳກ້ອນຢູ່ ຂໍກິນເບຍໄດ້ບໍ່? ກິນໂລດແຫຼະ ເນາະ ຊິເປັນຫຍັງ ອີສາກໍໃຫຍ່ສ່ຳນັ້ນລະ. ເບິ່ງອີລູກແດ່ເດີ. ຈ້າ ຈ້າ ຢູ່ນຳແມ່ ຢູ່ນຳເຖົ້າເພິ່ນລະເດ້ ນ້ອງພໍຢູ່ພຸ້ນ ຢູ່ຕູ້ພຸ້ນ. ໄດ້ພົບນວນນາງສາວບ້ານຊອກຄາງ ຜູ້ງາມ ມີທີມງານມາເພີ່ມອີກສອງຄົນພີ່ນ້ອງ. ສະບາຍດີ ໂດຍ ສະບາຍດີ. ອໍ ເປັນລູກສິດອາຈານຕຸຍ ໂດຍ ເຄີຍຕຸຍຢູ່. ໄປຮຽນດົນແລ້ວບໍ່? ແມ່ນແຫຼະ ຈົບມາໄດ້ 5-6 ປີແລ້ວ. ເຈົ້າຮຽນສາຍປົກກະຕິບໍ່? ສາຍ ໂດຍ ໂດຍ ສາຍກະເສດ ປູກຝັງ. ສາຍຫຍັງ? ສາຍປູກຝັງ. ໂອ້ ໂດຍ ໂອ້ ເພາະວ່າເຄີຍເປັນລູກສິດລາວມາກ່ອນ. ແລ້ວຢູ່ມະຫາໄຊບໍ່? ຢູ່ບ້ານ ຢູ່ເມືອງຍົມມະລາດ ແຕ່ວ່າມາເມືອງຍົມມະລາດ ແຕ່ມາເອົາເມຍຢູ່ນີ້. ບ້ານເມຍເນາະ. ແມ່ນແຫຼະ. ສະບາຍດີອ້າຍ ສະບາຍດີ. ມາຈາກຊ່ອງໃດອ້າຍ? ບ່າວເຕົ້າ ບ່າວຂະມວນ. ອໍ ໂດຍ ຄຸ້ນໆຢູ່ ແຕ່ເຄີຍເບິ່ງຢູ່. ໂດຍ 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 ຊື່ຊ່ອງເຂີຍນາດີ. ເຂີຍນາດີ. ໂດຍ ໂດຍ ຄຸ້ນຢູ່ ເພາະວ່າມາເອົາເມຍຢູ່ບ່ອນນີ້ ມາເອົາເມຍບ້ານນີ້ ກໍເລີຍວ່າຕັ້ງຊື່ຊ່ອງເລີຍ. ຄົນທີ່ຕັ້ງຊື່ໃຫ້ກໍຄືອ້າຍຕຽງ ເປັນຜູ້ຕັ້ງຊ່ອງໃຫ້. ໂດຍ ໂດຍ ເອົາ ກິນເຂົ້ານຳກັນໄດ້ ນຳກັນ ກິນເຂົ້ານຳກັນ. ໂດຍ ໂດຍ ທີມງານພີ່ນ້ອງ. ໂອ້ ວັນນີ້ທີມງານມາເຕັມເລີຍພີ່ນ້ອງ ມີແຕ່ຢູທູບເບີ. ມາຊຸດຢູ່ນ້ອງພອຍຄົນງາມ. ສະບາຍດີ ສະບາຍດີ ສະບາຍດີ. ນ້ອງພອຍ ມີໂຕພິເສດບໍ່? ຂໍອະນຸຍາດ ດຽວ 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 ຕໍ່ໄປດຽວພວກເຮົາກໍຊິຫົດສົງ ພໍ່ແກ່ລູກຫຼານເນາະ ເພື່ອໃຫ້ຮູ້ບຸນຄຸນ ເປັນຜູ້ເຖົ້າຜູ້ແກ່ ຜູ້ເປັນພໍ່ເປັນແມ່ ເຖົ້າແກ່ລູກຫຼານ ພາເຂົ້າແລ້ວເຮົາກໍຫົດສົງ. ເອົາ ມັກຜູ້ໃດກະຂໍ ພິເສດບໍ່ ພິເສດບໍ່? ໂອ້ ຕັ້ງໃຈເຮັດຕັ້ງແຕ່ 6 ໂມງ 8 ໂມງແລ້ວນະ. ແຕ່ງເອງບໍ່ນີ້? ໂອ້ຍ ມີ FC ແຕ່ງໃຫ້. ໂອ້ ຄັກໆ ເພງນີ້ບໍ່ມີບັນຫາບໍ່? ກໍຕ້ອງຂໍຂອບໃຈທາງອາຈານທີ່ເພິ່ນແຕ່ງເພງເນາະ ແລ້ວກໍຮ້ອງເພື່ອເປັນກຽດໃຫ້ກັບຊ່ອງຕຽງຄຳນາກາຍ ກໍຕ້ອງຂໍຂອບໃຈເພິ່ນຫຼາຍໆເນາະ. ມີໂອກາດຍັງຊິໄປຕອບແທນເພິ່ນຢູ່ຈັກໜ້ອຍເນາະ. ໃຫ້ມ່ວນໆເດີທີມງານເດີ. ງານນີ້ມີແຕ່ທີມງານກັນ ລວມກັນພີ່ນ້ອງ. ເອົາ ຜູ້ໃດ ໃດນະ ໄປໝ່ອງໃດ ປີໜຶ່ງປ້າດຽວ ພີ່ຈະໄດ້ຂໍຂະມາຄາລະວະ ເຖົ້າແກ່ລຸງຕາ ພໍ່ເຖົ້າແມ່ເຖົ້າ ແນວໃດທີ່ຜິດ ແນວໃດທີ່ບໍ່ຖືກມົກຖືກໃຈພໍ່ເຖົ້າ ກໍຂໍໃຫ້ອະໄພໃນມື້ນີ້ວັນນີ້ເດີ້. ຖ້າລູກຫຼານເຮັດຫຍັງບໍ່ຖືກມົກຖືກໃຈພໍ່ເຖົ້າ ຫາເຂົ້າຫານ້ຳບໍ່ໃຫ້ທັນ ໃຫ້ບໍ່ທັນ ກໍຂໍໂທດຂໍອະໄພເນາະ. ແນວໃດກໍລູກໃນບ້ານ ຫວ່ານໃນສວນ ເພິ່ນວ່າ ດູແລເອົາກັນ ຮັກແພງເອົາກັນ. ເອົາ ຂໍເຊີນລູກຫຼານ ຫົດສົງພໍ່ເຖົ້າແມ່ເຖົ້າ ໂດຍສະເພາະແມ່ນລູກເຂີຍເນາະ ກໍເພື່ອຂໍຂະມາ ບາງເທື່ອບັດເຮັດໃຫ້ພໍ່ເຖົ້າເສຍມົກເສຍໃຈອີ່ຫຍັງໃນປີຜ່ານມາ ກໍແມ່ນໃຫ້ເຊົາແລ້ວເນາະ ມື້ນີ້ເນາະ. ທັງລູກເຂີຍກັບລູກສາວເນາະ ກໍເພື່ອສະແດງຄວາມຮູ້ບຸນຄຸນຕໍ່ພໍ່ແມ່ ຈຶ່ງໄດ້ມາຫົດມາສົງ ຂໍຂະມາຄາລະວະ ຖ້າເຮັດຜິດເຮັດແມ່ນຫຍັງກໍຂໍໂທດຂໍອະໄພ ລູກຫຼານຮູ້ເທົ່າບໍ່ເຖິງການ ກໍໃຫ້ອະໄພກັນເນາະ. ອັນນີ້ກໍຄືຮີດຄອງປະເພນີເນາະ ພີ່ນ້ອງເນາະ ຮີດຄອງປະເພນີອັນດີງາມຂອງລາວເຮົາ ທຸກໆປີເນາະ ໂດຍສະເພາະແມ່ນວັນສົງການ ຫຼືວ່າມື້ປີໃໝ່ລາວ ເດືອນເມສາເນາະ ກໍຈະໃຫ້ລູກໃຫ້ຫຼານມາຫົດມາສົງພໍ່ແມ່ ເພື່ອຂໍບຸນຂໍຄຸນ ໃຫ້ອວຍພອນກັນ ພີ່ນ້ອງເອີຍ ຢູ່ດີມີແຮງ. ຈັ່ງໃດກະໃຫ້ສາວລາວບ່າວໄທ ຈົ່ງຄອງຮັກກັນ ເອົາຈົນຟ້າປີ້ນເດີ້ ຕາກຈົນຟ້າປີ້ນ ເພິ່ນເວົ້າ. ຂໍໃຫ້ສ້າງຜົນງານຫຼາຍໆເນາະ ເອົາກັນມາ 3 ປີແລ້ວຍັງບໍ່ມີຜົນຫຍັງເລີຍ. ແມ່ເຖົ້າ ແມ່ເຖົ້າ ອອກມາໃຫ້ຫົດໃຫ້ສົງແດ່. ບັດນີ້ເພິ່ນວ່າ ລູກສິດລູກຫາເພິ່ນວ່າຊິຫົດສົງອາຈານກ່ອນຈັກໜ້ອຍໜຶ່ງ ເພິ່ນວ່າ. ເອົາ ເຕັມທີ່ເລີຍເດີ້ ຢ່າຫົດຫຼາຍ ມັນຊິໜາວກ່ອນໝູ່. ເອົາ ຖ່າຍຮູບໃຫ້ແດ່. ເພາະວ່າປະສົບຄວາມສຳເລັດກະໄດ້ຍ້ອນບ່າວຕຽງເນາະ ເຮົາກະໄດ້ຍ້ອນບ່າວຕຽງ ທຸກສິ່ງທຸກຢ່າງກະມີຍ້ອນບ່າວຕຽງເນາະ ແລ້ວເຮົາກະ ມື້ນີ້ເຮົາກະຊິມາ ອັນນີ້ອາຈານເນາະ ມາສົງນ້ຳອາຈານກ່ອນ ຂໍອະນຸຍາດເດີ້ ເວົ້າບໍ່ເກັ່ງ ເວົ້າໄດ້ສ່ຳນີ້ ເວົ້າ ຢາກຈະເວົ້າຫຼາຍຢູ່ ແຕ່ບໍ່ຮູ້ຈັກຊິເວົ້າຈັ່ງໃດ ມັນເວົ້າບໍ່ອອກເວີຍ. ເອົາກັບຜູ້ໃດເອີຍ. ມື້ນີ້ເຂີຍນາດີກໍຊິມາສົ່ງພອນປີເກົ່າຕ້ອນຮັບປີໃໝ່ໃຫ້ກັບອ້າຍຕຽງເນາະພີ່ນ້ອງ ຊຶ່ງເປັນຄົນທີ່ສຳຄັນຜູ້ໜຶ່ງໃນຊ່ອງເຂີຍນາດີ ເພາະວ່າອ້າຍຕຽງເພິ່ນເປັນຜູ້ເຮັດທຸກຢ່າງໃຫ້ນ້ອງ. ຖ້າບໍ່ມີອ້າຍຕຽງໃນມື້ນັ້ນ ອາດຈະບໍ່ມີຊື່ເຂີຍນາດີໃນມື້ນີ້. ແມ່ນ ອາດຈະບໍ່ມີເຂີຍນາດີ ມື້ນີ້ກໍຖືວ່າໄດ້ໂອກາດ ອາດຈະບໍ່ມີໃຜຮູ້ຈັກເຂີຍນາດີ. ງາມດີເນາະພີ່ນ້ອງ FC ເພິ່ນຫຼາຍກວ່າບ່າວຕຽງແລ້ວ. ນ້ຳຫອມໃຫ້ເນາະ ເອີ້ນວ່າ ເອີ້ນອາຈານບໍ່ແມ່ນ ເອີ້ນອາຈານໃຫຍ່. ເອົາ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳເດີ້. ພາທ່ຽວ ພາໄປທ່ຽວໄປຢ້ຽມໄປຢາມເດີ້. ອາຈານເຈົ້າໄດ້ນີ້ໄດ ລູກສິດກໍຫົດນ້ຳດຳຫົວຜູ້ຫຼັກຜູ້ໃຫຍ່. ຄົນສຸດທ້າຍ ນ້ອງພອຍຄົນສວຍພີ່ນ້ອງ. ຫົດນ້ຳດຳຫົວເຈົ້າໂຄດ ເຈົ້າໂຄດລຸງຕາໃນອະນາຄົດ. ພໍ່ລ່າມໄດ້ ພໍ່ລ່າມໄດ້ບໍ່? ເປັນພໍ່ລ່າມ ເພິ່ນຈະເປັນພໍ່ລ່າມ ໄດ້ເປັນເຈົ້າແກ້ວລຸງຕາເລີຍ. ເຂີຍໃຫຍ່ເດ້. ໃຫ້ເປັນນ້ອງໄກ່ໂອນໄວໆເດີ. ຄຳນີ້ມັນຄືວ່າຄັກແທ້. ເກີດໃໝ່ເນາະ. ນັ້ນ ລືມຈັບຄູ່ໃສ່ເນາະ. ເຂົ້າຜິດແລ້ວ ເຂົ້າຜິດຄິວແລ້ວນີ້. ຂໍໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ອາຍຸໝັ້ນຂວັນຍືນເດີ. ຂໍໃຫ້ຜົວຮັກ ຂໍໃຫ້ຜົວຮັກຜົວຫຼົງເດີ. ຍັງ ຂໍໃຫ້ໄດ້ວຽກງານເດືອນລະ 5,000 ໂດລາເດີ. ເຮີ້ຍ ດີເທົ່າແລ້ວ ຫ້ອງໃຫ້ສອງຄົນເຫຼືອ? ປັດໄຈສາວຮອບສອງນີ້ ສາວຮອບສອງບ້ານໂພນຄໍເດີ. ອ້າວ ຂໍໃຫ້ສົມຫວັງກັບສາວໂພນຄໍເດີ. ສາວຢູ່ສາວແປ້ງ ພໍ່ບັກອາຍ ພໍ່ບັກອາຍ. ຄິດວ່າພໍ່ອີນາງໃຊ່ດອກ. ງານນີ້ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ ເພາະວ່າທີມງານມາເຕັມ ຫັນໄປທາງໃດກໍມີແຕ່ກ້ອງ. ທີມງານໃຫຍ່ ທີມງານໃຫຍ່ ທີມງານໃຫຍ່ຂະໜາດເລີຍ. ຫາຍາກແລ້ວຈະພໍ້ທີມງານໃຫຍ່ໆ ຈັ່ງຊີ້. ຄລິບລະໝື່ນວິວ ພັນ ພັນເລີຍ ແສນເນາະ. ເຮີ້ຍ ວ່າຕ່ອຍ ມານີ້ ມານີ້ ມັນໝົດແລ້ວເລີຍນີ້. ອາຈານໃຫຍ່ບໍ່ນີ້ ລູກສິດກິນບໍ່ແລ້ວ ອາຈານ. ຂໍໃຫ້ໄດ້ຜູ້ສາວນ້ອຍມາຖ່າຍຄລິບຫຼາຍໆ. ສາທຸ ສົມຄວາມມຸ່ງມາດປາດຖະໜາ ສົມຄຳຮຽກຮ້ອງເນາະ. ຂອບອົກຂອບໃຈນ້ອງນຸ່ງ ຂອບໃຈ ຂອບໃຈຫຼາຍໆ. ເອົາ ຕາມສະບາຍ ໄດ້ຕີລົດເນາະ. ຂອບອົກຂອບໃຈເນາະ ນ້ອງນຸ່ງ ຂໍໃຫ້ໂຊກໝານລ່ຳລວຍຄືກັນເດີ ເຈົ້າພາບກໍໄດ້ເນາະ. ກົດການສອນເດີ. ດຽວເບິ່ງພີ່ນ້ອງ ເບິ່ງມຸມກ້ອງ ມຸມກ້ອງ. ອັນນີ້ກໍກ້ອງ ໄປທາງນີ້ກໍກ້ອງ ປາດໂທ້ ມີແຕ່ກ້ອງກັບກ້ອງງານນີ້. ເອົ້າ ກໍຖືວ່າໄດ້ເວລາສົມມາພາຄວນໃນການເປີດເປັນປະຖົມມະເລີກແລ້ວເນາະພີ່ນ້ອງ. ກໍເປັນພາບບັນຍາກາດທີ່ແສນອົບອຸ່ນເນາະພີ່ນ້ອງ ທີ່ທີມງານມາເຈີກັນໃນມື້ນີ້. ຂໍອະນຸຍາດເນາະ ຄົນອ້າຍຕຽງເດີ ນ້ອງນຸ່ງ ປີໃໝ່ ນ້ອງນຸ່ງມາຮົດສົງ ໃຫ້ຮູ້ຈັກຄວາມເດີ ໄປໃສມາໃສກະໃສ່ຄິດເຖິງໜ້າລູກເມຍຄອບຄົວຫັ້ນແຫຼະ ເປັນຄົນຮູ້ຜູ້ດີ ເມຍເຮົາໄດ້ຟັງຄວາມແດ່ ຢ່າດື້ຫຼາຍເນາະ ໄປໃສມາໃສກະລະມັດລະວັງ ລະວັງເລື່ອງດຽວແຫຼະ ຜູ້ສາວ ບໍ່ໄດ້ລະວັງເລື່ອງອື່ນດອກ. ເອົາ ຂອບໃຈຫຼາຍໆ. ເອົາໃສ່ສາຍໃຫຍ່ເນາະ ຢ່າວ່າອາຈານໃຫຍ່ກໍພໍເດີ ຈ້າ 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 ໃຫ້ວ່າອາຈານນ້ອຍເນາະ ອາຈານນ້ອຍ. ເອົາ ມ່ວນໆ ນ້ອງ ມ່ວນໆ ເດີ ກະຝາກຕິດຕາມເລີຍເດີດີເນາະ ສູ້ຊົນມາເດີ ສ່ຳນີ້ກໍໂອເຄລະ ແຕ່ວ່າຍັງບໍ່ໃຫ້ເດືອນລະ 100 ຊັບ ໃຫ້ FC ເຂົ້າໄປເບິ່ງຫຼາຍໆ ເດີ ຂອບໃຈເດີ.ຈ້ອຍເມົາແລ້ວອອກລິດແລ້ວພີ່ນ້ອງ ຕອນນີ້ເລີ່ມເຕັ້ນຢ່າງແຮງ ແຕ່ກ່ອນນີ້ບໍ່ເຕັ້ນປານໃດເດ້ ພໍເມົາເທົ່ານັ້ນແຫຼະ. ຕອນປົກກະຕິຫັ້ນເພິ່ນກໍຄືນະ ຕອນທີ່ເພິ່ນເມົາເພິ່ນຈະເປີດໂລກເລີຍ. ເມືອລະ ເອີ ເມືອລະ ໂອເຄ ເດີນທາງປອດໄພ. ເຈົ້າ ເຈົ້າ ຕອນນີ້ບັນຍາກາດກໍຝົນຕົກມາແລ້ວພີ່ນ້ອງ ແຕ່ວ່າທີມງານເຮົາຍັງບໍ່ຢຸດຄວາມມ່ວນຄວາມຊື່ນຢູ່. ລຸງຕ້ອມກໍເລີ່ມເມົາແລ້ວ. ມື້ໜ້າພໍ້ກັນໃໝ່. ໂດຍ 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 ໂດຍ. See you again. See you again. ແລ້ວພົບກັນໃໝ່. ບາຍບາຍ ບາຍບາຍ. ມາເຫັນຂ້າງໜຶ່ງ ສຸນຂ້າງໜຶ່ງ ມັນແສນອອນຊອນ ສາວນາຮີ ໃຈອ້າຍສະທ້ອນ ງາມງອນ ຫຼົງຮັກປາກໃຈ ອ້າຍ ຂໍຂອບໃຈທັງບ່າວຕ້ອມສາວຈ້ອຍ ຂໍຂອບໃຈທາງການຈັດຕັ້ງບ້ານນາດີ ຂໍຂອບໃຈພີ່ນ້ອງບ້ານນາດີເບິດສູ່ຄູ່ສູ່ຄົນທີ່ມາຊ່ອຍໃນງານນີ້ເນາະ. ບ່າວຕຽງຄຳກໍດີໃຈຫຼາຍ ທີ່ເປັນສ່ວນໜຶ່ງໃຫ້ກັບຊາວບ້ານນາດີ ມີຄວາມສຸກ ມີຄວາມມ່ວນຊື່ນເນາະ. ຫວັງວ່າປີນີ້ຄົງຈະເປັນຄວາມຊົງຈຳໃຫ້ກັບພີ່ກັບນ້ອງບ້ານນາດີເຮົາ. ປີໜ້າເຮົາກໍຊິເຮັດໃຫ້ມັນ ຫຼິ້ນແຕ່ເຊົ້າຈົນຄ່ຳ ພີ່ນ້ອງ. ບາງຄົນມ່ວນຊື່ນກໍຈົນໄຫ້ ຕອນນີ້ອ້າຍຕຽງກໍເນາະ ກຳລັງວ່າຊິກັບບ້ານແລ້ວ. ບາງຄົນກໍຄິດຮອດຈົນໄຫ້ ບາງຄົນກໍຢາກໄດ້ຈົນໄຫ້ ບາງຄົນກໍອົກຫັກຈົນໄຫ້ເນາະ. ພິເສດ ພິເສດ ທາງບ່າວຕ້ອມສາວຈ້ອຍ ຂໍອວຍໄຊໃຫ້ພອນ ໃຫ້ຢູ່ດີມີແຮງ ໃຫ້ປະສົບຜົນສຳເລັດກັບໜ້າທີ່ການງານເນາະ. ເພິ່ນວ່າຢາກລົງເຮືອ ກໍຂໍໃຫ້ໄດ້ວຽກງານທີ່ສົມຄວາມມຸ່ງມາດປາດຖະໜາ. ບ່າວຕຽງຄຳນາກາຍກໍພາພີ່ພານ້ອງ ພາທີມງານ ໄດ້ມ່ວນໄດ້ຊື່ນ ໄດ້ສ່ຳນີ້ເນາະ. ຫວັງວ່າໂອກາດໜ້າຈະໄດ້ຮັບກຳລັງແຮງເຊຍແຮງໃຈຈາກພີ່ນ້ອງບ້ານນາດີ ແລ້ວກະທ່ານຜູ້ຊົມທົ່ວໂລກເນາະ ໃຫ້ການສະໜັບສະໜູນທີມງານຕຽງຄຳນາກາຍເນາະ. ບັດນີ້ກໍຊິຂໍລ່ຳລາກັບກ່ອນເດີ ອ້າຍນ້ອງປ້ອງປາຍ ທັງຜູ້ໃຫຍ່ບ້ານນຳເດີ. ຂໍໃຫ້ເມຍຮັກເມຍແພງ ຂໍໃຫ້ເມຍຈູບເມຍດົມ ເມຍຫອມ. ກັບກ່ອນເດີ ບັດນີ້ເດີພີ່ນ້ອງເດີ ບ່າວຕຽງກັບກ່ອນເດີ ບ່າວພຸດເດີ. ຂອບໃຈ ຂອບໃຈ ຂອບໃຈທັງບ່າວຕ້ອມສາວຈ້ອຍນຳ. ໂອເຄ ເອົາ ໃຫ້ພີ່ນ້ອງມ່ວນຊື່ນຕໍ່ເລີຍເນາະ. ບ່າວຕຽງຄຳກໍຊິກັບແລ້ວ ກະໃຫ້ພີ່ນ້ອງມ່ວນຊື່ນຕໍ່. ເອົາ ເປີດເພງໜ່ອຍເດີພີ່ນ້ອງເອີຍ ກັບກ່ອນ. ສາວຈ້ອຍເອີຍ ຄິດວ່າເພິ່ນອວຍພອນໃສ່ໃຫ້ຄອບຄົວເຮົາມື້ນີ້ນະ ເພາະວ່ານ້ອງນຸ່ງກໍຊິໃຫ້ມີຄວາມສຸກຕະຫຼອດໄປເດີ. ໂດຍ ໂດຍ ເພາະວ່າທາງທີມງານເນາະ ບັດນີ້ທາງຄອບຄົວຊິອວຍພອນໃຫ້ເພິ່ນແນວໃດ ຈ້ອຍເອີຍ? ຂອບອົກຂອບໃຈເດີຈ້ອຍເດີ. ຊິອວຍພອນໃຫ້ເພິ່ນແນວໃດ? ກັບກ່ອນເດີ ກັບກ່ອນເດີ. ອໍ ບໍ່ວ່າ ເດີ ຂອບໃຈຫຼາຍໆ. ງານ ອັນນີ້ກະຂອບໃຈທີມງານອ້າຍຕຽງຄຳຫຼາຍໆເນາະພີ່ນ້ອງ. ອ້າຍເພິ່ນກະມາທັງຄອບຄົວ ບໍ່ວ່າບ່າວກອງໄຊ ແລ້ວກະບ່າວມຸກ ບ່າວສຸກ ສາມເອື້ອຍອົ້ນ. ແລ້ວກະອັນນີ້ສາວຈ້ອຍກໍຂໍອວຍພອນໃສ່ໃຫ້ຄອບຄົວທຸກທ່ານ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ລ່ຳລວຍ. ຂໍໃຫ້ຄິດສິ່ງໃດ ຂໍໃຫ້ໄດ້ສົມດັ່ງປາດຖະໜາເດີ. ກະຂອບໃຈຊາວບ້ານນາດີທຸກໆຄົນພີ່ນ້ອງ ແລ້ວກະພິເສດສຸດກະຄືອ້າຍໃຫຍ່ໃຈດີຕຽງຄຳ ແລ້ວກະນາຍບ້ານບ້ານນາດີ ເອື້ອຍນ້ອງບ້ານນາດີທຸກຄົນເດີ ທີ່ມາຮ່ວມງານໃນມື້ນີ້. ກະຂໍອວຍພອນທຸກຄົນຈົ່ງມີແຕ່ຄວາມສຸກ ຄວາມຈະເລີນ ລ່ຳລວຍ. ບາຍບາຍ. ພີ່ຊາຍໂອບນ້ອງເບົາໆ ໄດ້ສູນໄວ້ນ້ອງ ເລີຍບໍ່ໄດ້ສັ່ງກະພໍໃຈ. ເພິ່ນມາຂໍໄວ້ກ່ອນເດີ ອີກ 5 ປີມາດອງ. ເອົາສ່ຳນີ້ກະພໍ. ສຸກ ກ່ອນວັນວິວາເຂົາຊິພາເຈົ້າເຂົ້າຫໍ. ສຳລັບຄລິບນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ ສະບາຍດີ.